ພູດອຍເນາະນີ້. ຕີນບໍ່ໃຫ້ວ່າເລີຍພີ່ນ້ອງເນາະ. ໂອ້ ນີ້ ຈັກແມ່ນໂຄນ ຈັກແມ່ນກົມ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມນະພີ່ນ້ອງ. ກະດຽວນີ້ເນາະ ຄູດອຍຢູ່ລະຫວ່າງການເດີນທາງເນາະພີ່ນ້ອງເນາະ ກະຄືຈາກບ້ານຄູດອຍໄປຫາເມືອງຜາອຸດົມເນາະ ກະຄືຄູດອຍກະຈະໄປທຳພາລະກິດຄືເກົ່າຄືເດີມເນາະພີ່ນ້ອງ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສະພາບເສັ້ນທາງເນາະນີ້. ໂທ້ ພີ່ນ້ອງເອີຍ ສະພາບເສັ້ນທາງຊ່ວງນີ້ເປັນຊ່ວງໜ້າຝົນເນາະ ກະໄປໃສມາໃສກະອາດຈະຫຍຸ້ງຍາກໜ້ອຍໜຶ່ງເນາະ. ຊ່ວງນີ້ພໍ່ແມ່ພີ່ນ້ອງອາດຈະບໍ່ໄດ້ຄູດອຍລົງຄລິບບ່ອຍພີ່ນ້ອງເນາະ ເພາະວ່າການເດີນທາງຂອງຄູດອຍນີ້ ໂອ້ ໂທ້ ນີ້ ນີ້ເບິ່ງສະພາບລົດຂອງຄູດອຍພີ່ນ້ອງເນາະ ບໍ່ໃຫ້ວ່າເລີຍ. ໂອ້ ໂທ້ ເປັນຝຸ່ນ ເປັນຕົມເນາະ. ໂອ້ ໂທ້ ຫຼາຍສຸດກໍຄືເນາະ ຢູ່ບ້ານຂອງຄູດອຍກະຍັງມີເສື້ອຜ້າ ຍັງມີເສື້ອຜ້າທີ່ວ່າຜູ້ໃຫຍ່ໃຈບຸນເພິ່ນສົ່ງມາໃຫ້ຄູດອຍໄປບໍລິຈາກພີ່ນ້ອງເນາະ. ແຕ່ເນື່ອງຈາກວ່າສະພາບເສັ້ນທາງມັນເປັນແບບນີ້ເນາະ ຄູດອຍກໍເລີຍຍັງບໍ່ທັນໄດ້ເອົາໄປບໍລິຈາກເທື່ອ ກະຕ້ອງກາບຂໍໂທດຂໍອະໄພນຳພີ່ນ້ອງ ທີ່ວ່າຄູດອຍຍັງບໍ່ທັນເອົາໄປແຈກຢາຍກັບຄົນຍາກໄຮ້ ຄົນທີ່ວ່າທຸກຍາກໄດ້ທັນນັ້ນເນາະ. ເພາະວ່າເນື່ອງຈາກຄູດອຍໃສ່ມໍເຕີໄຊພີ່ນ້ອງເນາະ ໃສ່ມໍເຕີໄຊ ແລ້ວກະຊ່ວງນີ້ມັນເປັນຊ່ວງໜ້າຝົນ ແລ້ວກະລຳພັງທີ່ວ່າຄູດອຍຈະຂີ່ມໍເຕີໄຊໄປ ແບບກະຍັງເອົາຕົວເອງບໍ່ລອດນະພີ່ນ້ອງເນາະ. ແລ້ວກະຄູດອຍຍັງຈະຕ້ອງຕ່າງເຄື່ອງຕ່າງຂອງໄປຕື່ມ ກະມັນກະຫຍຸ້ງຍາກສົມຄວນເນາະ. ກະຕ້ອງຂໍກາບຂໍໂທດຂໍອະໄພກັບຜູ້ໃຫຍ່ໃຈບຸນອີກເທື່ອໜຶ່ງເນາະ. ກະເສື້ອຜ້າທີ່ວ່າຜູ້ໃຫຍ່ໃຈບຸນສົ່ງມາກະຍັງຢູ່ບ້ານຂອງຄູດອຍພຸ້ນແຫຼະ ກະຍັງບໍ່ໄດ້ເອົາໄປໃສ ກະເນື່ອງຈາກວ່າຊ່ວງນີ້ມັນເປັນຊ່ວງໜ້າຝົນ ແລ້ວກະຄູດອຍຈະຂຶ້ນໄປຢູ່ບົນດອຍ ມັນກະທາງມັນບໍ່ອຳນວຍຄວາມສະດວກເນາະ ກໍເລີຍເຮັດໃຫ້ບໍ່ໄດ້ໄປແຈກຢາຍເທື່ອເນາະ. ກະຕ້ອງໄດ້ລໍຖ້າໃຫ້ມັນຮອດຊ່ວງ ກະຄືໜ້າແລ້ງກ່ອນພີ່ນ້ອງເນາະ. ກະຖ້າບໍ່ເປັນໜ້າແລ້ງກະບໍ່ ຄືໃຫ້ຝົນມັນຢຸດຕົກປະມານ 4-5 ມື້ ຫຼືວ່າອາທິດໜຶ່ງແບບນີ້ ເຮົາຈຶ່ງຈະເດີນທາງໄປເຂດບົນດອຍໄດ້ພີ່ນ້ອງເນາະ. ຂະໜາດຢູ່ບ່ອນນີ້ພີ່ນ້ອງເນາະ ນີ້ ຂະໜາດຢູ່ບ່ອນນີ້ເປັນເຂດທີ່ວ່າພຽງສຸດນີ້ ເບິ່ງເນາະ ແຖວນີ້ກະເປັນໄຮ່ເປັນນາທີ່ວ່າປະຊາຊົນເພິ່ນເຮັດ ກະເສັ້ນທາງກະຍັງສ່ຳນີ້. ຖ້າຫາກວ່າໄປເຂດດອຍກະຄື ໂອ້ໂທ້ ຮ້າຍແຮງກວ່ານີ້ເປັນ 10 ເທົ່າພີ່ນ້ອງເນາະ. ເລີຍເຮັດໃຫ້ຄູດອຍຍັງບໍ່ທັນເອົາໄປແຈກຢາຍໃຫ້ກັບບັນດາພໍ່ແມ່ພີ່ນ້ອງ ກັບຄົນທີ່ວ່າຕ້ອງການຄວາມຊ່ວຍເຫຼືອເນາະພີ່ນ້ອງ. ກະຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງ. ໂອເຄເນາະ ດຽວຄູດອຍກະຈະຖ່າຍຣີວິວເສັ້ນທາງທີ່ວ່າຄູດອຍໄປມື້ນີ້ພີ່ນ້ອງເອີຍເນາະ. ເຊິ່ງວ່າທາງທີ່ວ່າຄູດອຍໄປມື້ນີ້ກະຄືຈາກບ້ານຂອງຄູດອຍມາໄປເມືອງຜາອຸດົມພີ່ນ້ອງເນາະ ກະເປັນທາງລາດຢາງ ເປັນທາງປູຢາງ ປະມານ 30 ຫາ 40 ກິໂລພີ່ນ້ອງເນາະ. ແລ້ວເປັນທາງລູກລັງ ເປັນທາງດິນແດງແບບນີ້ ປະມານ 60 ຫາ 70 ກິໂລພີ່ນ້ອງເອີຍເນາະ. ດຽວເປັນຈັ່ງໃດແລ້ວກະເຮົາເດີນທາງໄປນຳກັນເລີຍ. ນີ້ສະພາບເສັ້ນທາງເນາະພີ່ນ້ອງ ກະຟາກຂວາກະຈະເປັນແມ່ນ້ຳທາພີ່ນ້ອງເອີຍເນາະ. ເສັ້ນທາງກະເປື້ອນເປິແບບນີ້ແຫຼະ ຕາມພາສາທາງລູກລັງເນາະ. ຍາມແລ້ງກະຈະເປັນຝຸ່ນ ຍາມຝົນກໍຈະເປັນບວກເນາະ. ນີ້ ປາໂທ້ ຫົວອົກດຽວກັນເລີຍພີ່ນ້ອງ ຂີ່ມໍເຕີໄຊມາ ພາລູກພາເມຍມາ. ນີ້ ເບື້ອງຂວາກໍຈະເປັນຕາຝັ່ງເນາະ ນ້ຳກໍຈະມີຂັງຕາມທາງພີ່ນ້ອງເນາະ. ນີ້ມັນມີເປັນບໍ່ ເປັນບໍ່ນ້ອຍໆເນາະ. ະໄດ້ລຸຍໄປແບບນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດກໍໃຫ້ກຳລັງໃຈກັນແດ່ເດີພີ່ນ້ອງເນາະ ສູ້ໄປນຳກັນ. ນີ້ ຖ້າຫາກວ່າທ່ານໃດໄດ້ເຂົ້າມາເບິ່ງຄລິບນີ້ເນາະພີ່ນ້ອງ ກະສ່ຳກັບຄືໄປລຸຍພາລະກິດນຳພູດອຍເນາະ ລຸຍໂຄລນລຸຍຕົມໄປນຳກັນແບບນີ້. ແຕ່ວ່າຍັງໄຄພີ່ນ້ອງ ທາງມັນຍັງພຽງໜ້ອຍໜຶ່ງເນາະ. ຖ້າຫາກວ່າມັນເປັນດອຍເປັນແບບນີ້ເນາະນີ້ ຖ້າວ່າມັນເປັນດອຍແບບນີ້ ເປັນຂີ້ຕົມນີ້ ໂອ້ໂທ້ ພູດອຍບໍ່ຊ່າງຈະພັນລະຍາຍເລີຍວ່າມັນຈະເປັນແບບໃດເນາະ. ນີ້ ບ່ອນນີ້ກໍຄືມັນເປັນດອຍ ມັນກະຍັງໄຄທີ່ວ່າມັນຍັງເປັນຫີນເນາະ. ພົ້ນດອຍໄປກະຄືເກົ່າພີ່ນ້ອງເອີຍເນາະ. ບ່ອນນີ້ກະສຸດເລີຍ ປາໂທ້ ເປັນນ້ຳຂັງ ເປັນນ້ຳບໍ່ເລີຍ. ໂອ້ໂທ້ ພູດອຍຕ້ອງໄດ້ຈອດເນາະ ເພາະວ່າມີລົດໃຫຍ່ມາທາງຫຼັງ. ເບິ່ງລົດໃຫຍ່ຊິຂ້າມມາ ອໍ ຊວດ ໂອ້ ສຸດຍອດອີ່ຫຼີພີ່ນ້ອງ. ພໍລົດໃຫຍ່ໄປເນາະ ພູດອຍຈຶ່ງຈະຕາມຫຼັງໄປ ເພາະວ່າໄປຮຽງລົດໃຫຍ່ບໍ່ໄດ້ ຢ້ານນ້ຳມັນຖືກພີ່ນ້ອງເນາະນີ້. ແຕ່ວ່າຄູດອຍຈະໄປທາງແຄມເອົາເນາະ ເພາະວ່າທາງແຄມຍັງເຫຼືອໜ້ອຍດຽວ ເພາະວ່າລົງນ້ຳມັນເລິກພີ່ນ້ອງນີ້. ປາໂທ້ ຕ້ອງເຊຊ້າຍເຊຂວານີ້. ແຕ່ຍັງໄຄພີ່ນ້ອງ ບ່ອນນີ້ກໍຄືມັນຍັງເປັນບວກເປັນຕົມ ແຕ່ວ່າມັນເປັນດິນຊາຍນີ້. ບ່ອນນີ້ນີ້ມາເຈີງົວເນາະ ນອກຈາກລຸຍບວກລຸຍຕົມແລ້ວກໍມາເຫັນງົວພີ່ນ້ອງເອີຍ ຢູ່ຕາມທາງ. ກະບ່ອນນີ້ມັນຍັງບໍ່ມື່ນເນາະ ເພາະວ່າມັນສ່ວນຫຼາຍມັນເປັນໝາກຫີນ ແລ້ວກະເປັນແຮ່. ບ່ອນນີ້ກະເປັນບ່ອນທາງແວ່ເຂົ້າບ້ານນ້ອງຕູນຕອກກັບນ້ອງລິນທອນພີ່ນ້ອງເນາະ. ແຕ່ວ່າຊ່ວງນີ້ນີ້ຄູດອຍບໍ່ໄດ້ແວ່ຫານ້ອງເພິ່ນທັງສອງຄົນ ເພາະວ່ານ້ອງເພິ່ນຢູ່ໃນປ່າ ຊ່ວງນີ້ກະບໍ່ໄດ້ແວ່ພີ່ນ້ອງເອີຍເນາະ. ນີ້ ສຸດຍອດເລີຍທາງ ແຕ່ວ່າຍັງໄຄໜ້ອຍໜຶ່ງ ບ່ອນທີ່ວ່າມັນຍັງພຽງພີ່ນ້ອງເອີຍ ແລ້ວກະມັນຍັງເປັນຊາຍເປັນແຮ່ ມັນບໍ່ຄ່ອຍມື່ນປານໃດເນາະ. ແຕ່ວ່າມັນມີບາງບ່ອນພີ່ນ້ອງເນາະ ບາງບ່ອນນີ້ ໂອ້ໂທ້ ສຸດຍອດເລີຍ ຄວາມທີ່ວ່າມັນມື່ນນີ້. ມື້ກີ້ເຈີງົວພີ່ນ້ອງ ດຽວນີ້ກໍມາເຈີຄວາຍ ບັດນີ້ ທັງງົວທັງຄວາຍເນາະ ຢູ່ຕາມທາງລົດ ບ່ອນໃດທີ່ວ່າທາງມັນດີໜ້ອຍໜຶ່ງ ກໍເຈີຄວາຍແບບນີ້ພີ່ນ້ອງເອີຍເນາະ. ນີ້ ປາໂທ້ ອັນນີ້ຈະຊົນຄູດອຍຕື່ມ ບໍ່ໃຫ້ວ່າເລີຍ. ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສະພາບຕີນລົດ ນີ້ ສວດໆໄປເລີຍ ລຸຍໄປແບບນີ້ ໂດຍທີ່ວ່າບໍ່ຢ້ານຫຍັງເລີຍພີ່ນ້ອງເນາະ. ປາໂທ້ ທາງທຳມະຊາດອີ່ຫຼີ ແຕ່ວ່າທິວທັດທຳມະຊາດງາມໆ ພີ່ນ້ອງເນາະ ຕາມໄລຍະເລນເສັ້ນທາງນີ້. ບ່ອນນີ້ ໂອ້ໂທ້ ສຸດຍອດ ບ່ອນນີ້ນີ້ໜັກສຸດເລີຍ ເບິ່ງຍາວຢຽດເລີຍ ນ້ຳເນາະ ນີ້ ຫົວອົກດຽວກັນເລີຍພີ່ນ້ອງ. ເບິ່ງຂ້າມນ້ຳສວດ ໂອ້ ຄວາມເລິກ ສຸດຍອດອີ່ຫຼີເລີຍ ນ້ຳບ່ອນນີ້ ຄວາມທີ່ວ່າມັນເລິກນີ້. ດຽວຄູດອຍຈະຂ້າມໄປເນາະ ຂີ່ຂ້າມໄປເລີຍ. ດຽວຈະໃຫ້ເບິ່ງຄວາມທີ່ວ່າມັນເລິກນ້ຳ ປາໂທ້ ພຸ້ນ ບໍ່ໃຫ້ວ່າເລີຍ ທັງຕີນລົດຕີນຄົນ ສະໄຕລ໌ດຽວກັນໝົດເລີຍພີ່ນ້ອງເນາະ ຄວາມທີ່ວ່າມັນເປື້ອນນີ້. ປາ ບ່ອນແບບນີ້ພີ່ນ້ອງເນາະ ຂີ່ກໍຄືຕ້ອງຄ່ອຍໄປພີ່ນ້ອງ ເພາະວ່າຂີ່ໄປໄວບໍ່ໄດ້. ບ່ອນນີ້ກໍຄືສຸດເລີຍພີ່ນ້ອງເນາະ ຖ້າຜິດພາດໜ້ອຍດຽວກໍຄືລົດມັນຈະຕີກັບຫຼັງເລີຍພີ່ນ້ອງ ເພາະວ່າມັນໂຄດມື່ນເລີຍຢູ່ບ່ອນນີ້ນະ. ກໍຄືຂີ່ໄປໜ້ອຍດຽວກໍຄືມັນພະລາດເລີຍພີ່ນ້ອງ ບ່ອນນີ້ນະ. ໂອ້ໂທ້ ຄວາມມື່ນ ເບິ່ງຮອຍຕີນລົດໄປເນາະ ຮອຍຕີນລົດໃຫຍ່ ຕີນລົດນ້ອຍ ຕີນລົດຈັກເນາະ ກໍຄື ປາໂທ້ ຮອຍຕີນ ບໍ່ໃຫ້ວ່າເລີຍພີ່ນ້ອງ ກໍຄືດິນມັນໜຽວ ແລ້ວກໍສຸດເລີຍ ຄວາມທີ່ວ່າມັນລື່ນ ຄວາມທີ່ວ່າມັນມື່ນ ບໍ່ໃຫ້ວ່າເລີຍເນາະ. ນີ້ ບ່ອນນີ້ນີ້ ປາໂທ້ ໂທ້ ສຸດເລີຍ. ບ່ອນໃດທີ່ວ່າລົດມັນກຸຕຸກກຸຕຸກເນາະພີ່ນ້ອງເນາະ ນີ້ກໍຄືລົດມັນຢາກພະລາດເນາະ ຄືຄູດອຍຄຸມມັນໄວ້ ເພາະວ່າທາງບ່ອນນີ້ນີ້ ມັນເປັນແບບນີ້ຍາວພີ່ນ້ອງເນາະ ແລ້ວກະມັນມື່ນໆ ພີ່ນ້ອງເອີຍເນາະ ສຸດເລີຍ. ບໍ່ຫວັ່ນກົວກັບອຸປະສັກເນາະ ເຖິງວ່າມັນຈະລຳບາກແຄ່ໃດກໍຄືລຸຍເຕັມທີ່ພີ່ນ້ອງເນາະ. ນີ້ ສຸດອີ່ຫຼີບ່ອນນີ້ ບ່ອນທີ່ວ່າມັນມື່ນເນາະ ເພາະວ່າມັນບໍ່ແມ່ນຫີນ ມັນບໍ່ແມ່ນຊາຍ ມັນເປັນດິນທີ່ວ່າ ໂຕທີ່ວ່າມັນໜຽວໆ ພີ່ນ້ອງເນາະ. ນີ້ ໃຫ້ແຕ່ພໍ່ແມ່ພີ່ນ້ອງໄດ້ເບິ່ງນີ້ແຫຼະ ມັນເປັນດິນໂຕທີ່ວ່າມັນໜຽວໆ ຂີ່ຜິດພາດໜ້ອຍໜຶ່ງລະແມ່ນ ໂອ້ໂທ້ ເນາະ. ສຸດຍອດເລີຍ ເສັ້ນທາງແບບນີ້ນີ້ ໂອ້ໂທ້ ຍາກສຸດທີ່ວ່າຈະມີຄົນທ່ຽວພີ່ນ້ອງເອີຍ. ຄົນໄປນີ້ກະໜ້ອຍ ແຕ່ວ່າລົດນີ້ກະທ່ຽວຫຼາຍຢູ່ ແຕ່ວ່າສ່ວນຫຼາຍເປັນລົດໃຫຍ່ເນາະ ລົດມໍເຕີໄຊກະບໍ່ລຳມີປານໃດພີ່ນ້ອງເອີຍເນາະ. ຖ້າຫາກວ່າບໍ່ແມ່ນສາຍລຸຍສາຍບຸກແທ້ໆ ກະບໍ່ເຫັນທີ່ວ່າຈະຂີ່ມາພີ່ນ້ອງນີ້. ປາດໂທ້ ບ່ອນນີ້ສຸດເລີຍ ຄວາມເຈີະ ຄວາມອວຍ ຄວາມລື່ນ ຄວາມມື່ນເນາະ. ນີ້ ເບິ່ງລົດ ເບິ່ງລົດຄູດອຍເນາະ ກຸຕຸກ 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 ພີ່ນ້ອງ ຢຸດເປັນບ່ອນເນາະ ເພາະວ່າມັນມື່ນສຸດເລີຍ ຄວາມທີ່ວ່າມັນມື່ນຢູ່ບ່ອນນີ້ນີ້ນະ. ປາດໂທ້ ນີ້ ສຸດຍອດອີ່ຫຼີພີ່ນ້ອງເອີຍ. ກວ່າທີ່ວ່າຈະໄປຮອດຈຸດໝາຍນີ້ ມັນບໍ່ແມ່ນງ່າຍໆ. ໂອເຄເນາະພີ່ນ້ອງ ດຽວນີ້ຄູດອຍກະມາຮອດຢູ່ທີ່ເມືອງພາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ປາດໂທ້ ດຽວຈະໃຫ້ເບິ່ງສະພາບພູດອຍເນາະນີ້ ຕີນບໍ່ໃຫ້ວ່າເລີຍພີ່ນ້ອງເນາະ. ໂອ້ ນີ້ ຈັກແມ່ນໂຄນ ຈັກແມ່ນກົມ ສະພາບລົດ ປາດໂທ້ ນີ້ ເມື່ອກີ້ຂ້າມນ້ຳພີ້ ນ້ຳຮອດພີ້ພີ່ນ້ອງ. ສະພາບລົດບໍ່ໃຫ້ວ່າເລີຍ ຄວາມເປື້ອນ ນີ້ ເບິ່ງແຕ່ລິດສະເບກມັນເນາະ. ປາດໂທ້ ໂທ້ ໂທ້ ໜັກສົມຄວນ ມາທ່ຽວນີ້ ຄືມັນເປັນຊ່ວງຍາມຝົນ. ນີ້ ໂທ້ ກະຖືວ່າມາຮອດເນາະ ມາຮອດຄູດອຍກະຈະໄດ້ລຸຍພາລະກິດຕໍ່ ກະຈະໄດ້ຢູ່ເມືອງພານີ້ປະມານສອງມື້ສາມມື້ພີ່ນ້ອງເອີຍເນາະ ເພື່ອທີ່ວ່າຈະມາເບິ່ງພາລະກິດ ແລ້ວກະຫຼັງຈາກເສັດພາລະກິດກະຈະໄດ້ເດີນທາງກັບໄປບ້ານຄືເກົ່າເນາະ. ກະດົນໆກະຈະມາເທື່ອໜຶ່ງແບບນີ້ພີ່ນ້ອງເອີຍເນາະ ຈະມາຕະຫຼອດ ກະເນື່ອງຈາກວ່າເສັ້ນທາງມັນ ຊ່ວງນີ້ເປັນຊ່ວງຍາມຝົນ ຄືຄູດອຍໄດ້ວ່າເນາະ ການສັນຈອນການໄປມາກະຄືທາງມັນເປັນທາງລູກລັງ ມັນບໍ່ເປັນທາງລາດຢາງ. ຖ້າເປັນທາງລາດຢາງນີ້ກະຄືເຮົາເດີນທາງມາທຸກມື້ກໍໄດ້ພີ່ນ້ອງ ແຕ່ວ່າໂຕນີ້ມັນເປັນທາງລູກລັງ ແລ້ວກະຝົນຕົກ ແລ້ວກະມັນມື່ນ ເປັນໂຄລນ ເປັນຕົມເນາະ. ຖ້າເປັນລົດໃຫຍ່ນີ້ກະໄປກະໄດ້ຢູ່ເນາະ ແຕ່ວ່າມໍເຕີໄຊນີ້ກະຄືມັນສຸດເລີຍພີ່ນ້ອງເນາະ ຄວາມທີ່ວ່າມັນມື່ນ ມັນລື່ນຫັ້ນນະເນາະ ກະຄືຄູດອຍໄດ້ວ່າໃນຕົ້ນຄລິບເນາະ ເພາະວ່າຄືເສື້ອຜ້າທີ່ວ່າຜູ້ໃຫຍ່ໃຈບຸນສົ່ງມາໃຫ້ຄູດອຍໄປບໍລິຈາກໃຫ້ກັບຄົນຍາກໄຮ້ ຄົນທຸກຄົນຍາກພີ່ນ້ອງເອີຍເນາະ ແຕ່ວ່າຄູດອຍກະຍັງບໍ່ທັນທີ່ວ່າຈະໄປແຈກຢາຍເທື່ອ ກະເນື່ອງຈາກວ່າຊ່ວງນີ້ເປັນຊ່ວງຍາມຝົນ ໄປໃສມາໃສກະບໍ່ຄ່ອຍໂອເຄເນາະ. ກະສຳລັບຄລິບນີ້ກະຈະປະມານນີ້ເນາະພີ່ນ້ອງ ຄືຄູດອຍໄດ້ວ່າຫັ້ນແຫຼະເນາະ ຫາກວ່າທາງມັນສະດວກກະຄືມັນຝົນບໍ່ຕົກປະມານ 4-5 ມື້ ກະຖ້າຄູດອຍມີໂອກາດໄປພູໄປດອຍ ຄູດອຍກະຈະໄດ້ເອົາເສື້ອຜ້າທີ່ວ່າຜູ້ໃຫຍ່ໃຈບຸນຝາກມາເນາະ ໄປຢາຍໃຫ້ກັບຄົນຢູ່ບົນດອຍພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ ແລ້ວກະຂໍໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ອາຍຸໝັ້ນຂວັນຍືນ ສາທຸເນາະ. ແລ້ວກະຂໍໃຫ້ ກະຄືແມ່ຮັກຂອງຄູດອຍເນາະ ທີ່ວ່າຢູ່ທາງສະຫະລັດອາເມລິກາ ກະຊ່ວງນີ້ເພິ່ນກະສຸຂະພາບບໍ່ຄ່ອຍແຂງແຮງ ເຈັບອອດໆແອດໆເນາະ ກະຂໍໃຫ້ແມ່ເພິ່ນຈົ່ງຢູ່ດີມີແຮງ ຫາຍເຈັບຫາຍປ່ວຍເນາະ ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ກັບລູກຫຼານຕໍ່ໆໄປເນາະ. ສາທຸ ພີ່ນ້ອງເອີຍເນາະ. ໂອເຄ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສິ່ງທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.